ສະບາຍດີ, ຂ້າພະເຈົ້າ ອະນຸລັກ ບົວໄລເນາະ, ຕາງໜ້າໃຫ້ຜູ້ຝຶກສະໂມສອນບານເຕະ TVT 55. ສຳລັບຄວາມກຽມພ້ອມຂອງພວກເຮົາແມ່ນ ຄັນຊິເວົ້າກະບໍ່ທັນເຕັມ 100% ເນາະ, ຍ້ອນວ່າເວລາທີ່ເຮົາມີຫັ້ນມັນນ້ອຍໂພດ ແລ້ວກະຈັບຈໍ້ໂພດ ແລ້ວກະອີກຢ່າງກະການຝຶກຊ້ອມຂອງພວກເຮົາຫັ້ນມັນກະໄດ້ຝຶກຊ້ອມນ້ອຍເນາະ, ເພາະວ່າສະພາບອາກາດມັນໜາວຫຼາຍເນາະ ສຳລັບແຂກຂອງພວກເຮົາ. ຄວາມທ້າທາຍຂອງນັກເຕະເຮົາກໍຄືແບບ ຢ້ານບໍ່ລຶ້ງເຄີຍກັບ ປັບຕົວກັບສະພາບອາກາດນັ້ນບໍ່ທັນໄດ້ດີປານໃດເນາະ. ສ່ວນຫຼາຍກະເປັນນັກກິລາທີ່ວ່າພາຍໃນແຂວງເນາະ ແລ້ວກະຄົນທີ່ຢູ່ໃນແຂວງ ແລ້ວກະໄປຮ່ຳຮຽນບໍ່ ໄປຫຍັງຢູ່ແຂວງອື່ນເນາະ. ຖືວ່າປະໝາດບໍ່ໄດ້ໝົດທຸກທີມເນາະ. ເປົ້າໝາຍກະຄືຊິພາເຮັດໃຫ້ທີມເຂົ້າໄປໃຫ້ໄດ້ເລິກທີ່ສຸດເນາະ ໄດ້ດີທີ່ສຸດຫັ້ນ. ສະບາຍດີ, ຂ້າພະເຈົ້າ ທັນວາຄົມ ສ.ສຳພັນໄຊ ເນາະ, ນັກກິລາທີມໂຮງງານອາວຸດສິງ TVT 55. ສຳລັບການຝຶກຊ້ອມຜ່ານມາຂອງທີມເຮົາກະ ຄວາມເຕັມຮ້ອຍກະບໍ່ເຖິງຂັ້ນວ່າເຕັມຮ້ອຍປານໃດເນາະ, ກະຊິໄດ້ຢູ່ 70-80%, ແຕ່ກະຊິພະຍາຍາມສູ້ບຸກບືນໃຫ້ມັນໃຫ້ເຖິງທີ່ສຸດ. ສຳລັບຈຸດແຂງຂອງທີມເຮົາ ປີນີ້ທີມເຮົາຈະເນັ້ນພະລັງໜຸ່ມເນາະ, ມີນັກເຕະທີ່ໜຸ່ມນ້ອຍ ແລ້ວກະຄວາມໄວສູງ, ຄວາມສາມາດສະເພາະຕົວດີ. ເປົ້າໝາຍກະຈະພະຍາຍາມໃຫ້ມັນເຂົ້າເຖິງຮອບເລິກທີ່ສຸດທີ່ຈະເຮັດໄດ້ເນາະ. ຝາກແຟນບານຊາວຊຽງຂວາງ ຝາກຊົມຝາກເຊຍ ເປັນແຮງໃຈໃຫ້ TVT 55 ແດ່. ໂຄ້ດກະຂໍໃຫ້ທຸກຄົນເນາະ ສົ່ງກຳລັງໃຈ ແລ້ວກະຊ່ວຍເຊຍທີມບານເຕະຂອງເຮົາເນາະ ໃຫ້ຫຼາຍໆເນາະ.